ໂອ້ ຂາຍປີ້ງຈີນເນາະ. ໂອ້ ມີລູກຄ້າເຕັມຮ້ານເລີຍບາດນີ້ນະ. ດຽວສຳພາດນາຍຄູເພິ່ນບາດໜຶ່ງກ່ອນ. ເປັນຈັ່ງໃດ ສະບາຍດີບໍ່ຢູ່ດອຍນີ້? ສະບາຍດີ. ໜາວ. ໜາວອະ? ໂດຍ. ໜາວຫຼາຍບໍ່? ໜາວ. ມື້ນີ້ເປັນມື້ສຸດທ້າຍບໍ່ມື້ນີ້? ຍັງເຫັນເສັງນະ. ແມ່ນແຫຼະ ມື້ນີ້ເປັນມື້ສຸດທ້າຍຂອງການສອບເສັງ. ໃຈ ຄັນລູກວ່າຈະເອົາເດືອນໜຶ່ງກໍເອົາເດືອນໜຶ່ງ ແມ່ວ່າຄັນລູກ ເບິ່ງ ມີແຕ່ຜູ້ງາມໝົດ ສາວນັກຮຽນນີ້. ເອົາ ສະບາຍດີພໍ່ແມ່ພີ່ນ້ອງເນາະ. ນີ້ກໍແມ່ນບັນຍາກາດຕອນເຊົ້າ ຢູ່ທີ່ບ້ານນາໂຮມ ເມືອງແບງ ແຂວງອຸດົມໄຊເນາະ. ຢູ່ດອຍພີ້ເດີ ຕອນນີ້ຢູ່ຈອມດອຍພີ້ເນາະ. ອັນນີ້ກໍແມ່ນນ້ອງນັກຮຽນເພິ່ນມາຊື້ເຂົ້າປຸ້ນບໍ່? ຂາຍອີ່ຫຍັງແດ່ຢູ່ຮ້ານນະ? ອັນນີ້ເຂົ້າປຸ້ນເນາະ ຮ້ານຂາຍເຂົ້າປຸ້ນ. ແມ່ນແຫຼະ ຂາຍເຂົ້າປຸ້ນ ຂາຍໝາກກ້ວຍ ຂາຍອະໄລທຳໄມ ຂອງກິນໃຫ້ນັກຮຽນເນາະ. ແມ່ນແຫຼະ. ອັນນີ້ແມ່ນຖ້ວຍເທົ່າໃດນີ້? ຖ້ວຍ 5000 ລູກ. ຖ້ວຍ 5000. ໂອ້ ເບິ່ງນັກຮຽນມາລໍຄິວກິນນະ. 5000 ຖ້ວຍ 10000. ວັນນີ້ກະດຽວຈະຍ່າງໄປນຳສາວຄູ່ເນາະ. ທັງສອງຄົນນີ້ໂສດໝົດເດີນີ້. ຢູ່ໃນກົງໂສດກ່ອນເນາະ. ຈັກໜ້ອຍແຟນມາເຫັນກໍຕາຍລະ ຕົວໃຜຕົວມັນລະ. ແອດມິນບໍ່ກ່ຽວເດີ. ມາເບິ່ງສາວຄູ່ເນາະ ພາໄປເບິ່ງນັກຮຽນ ແລ້ວກໍມາເບິ່ງສາວຄູ່ບາດນີ້. ທັງສາວຄູ່ກັບສາວນັກຮຽນກໍງາມຄືກັນເນາະ ມີແຕ່ຜູ້ງາມ ງາມທັງນາຍຄູ ແລ້ວກໍນັກຮຽນພ້ອມເລີຍ. ໂອ້ ນີ້ທາງເຂົ້ານີ້ກໍເຂົາເຈົ້າຂາຍຂະໜົມເນາະ. ໂອ້ ບັນຍາກາດຕອນເຊົ້າແບບນີ້ຫາເບິ່ງໄດ້ຍາກແລ້ວເນາະ. ເຂົາເຈົ້າຂາຍຢູ່ອັນຕໍ່ໜ້າໂຮງຮຽນ. ເອົາ ດຽວກັບມາຄ່ອຍເບິ່ງເນາະ ດຽວໄປນຳສາວຄູ່ກ່ອນ. ຫ້ອງໃດເສັງນະ? ເສັງທັງໝົດ. ວ່າຢູ່ແຖວໃດໄປດຽວນີ້ ໄປເຝົ້ານະ? ນີ້ ຕຶກສອງຊັ້ນເດ້. ຕຶກສອງຊັ້ນນັ້ນຕິ? ແມ່ນແຫຼະ. ຈັກໂມງເຂົ້າຫ້ອງນີ້? 8 ໂມງເຄິ່ງ. 8 ໂມງເຄິ່ງນະ. ຕອນນີ້ເພິ່ນກໍຕຽມຈະເຝົ້ານັກຮຽນເນາະ ສອບເສັງມື້ສຸດທ້າຍ. ນີ້ກໍເປັນບັນຍາກາດເນາະ ຢູ່ໃນໂຮງຮຽນ. ປ້າໂທ້ ນ້ຳໝອກເບິ່ງເນາະ ເບິ່ງທາງຈົນບໍ່ເຫັນເລີຍ. ດຽວຈະພາໄປເບິ່ງບ່ອນທີ່ເຂົາເຈົ້າຂາຍຂອງກິນຕະກີ້ເນາະ. ເປັນພາບເບິ່ງຫາຍາກເດ້ ເບິ່ງແລ້ວຄິດຮອດສະໄໝຕະກີ້ເລີຍ. ສະບາຍດີເດີ. ເບິ່ງໄດ້ຂາຍຫຍັງແດ່ນີ້? ຄ່າຖ່າຍຮູບຕ້ອງໄດ້ອັນນ່າ ອຸດໜູນຊ່ວຍແຫຼະ. ໂອ້ ອັນນີ້ໄດ້ຊື້ຊ່ວຍເດ້ເນາະ. ຄ່າໄລຟ໌ສົດຢູ່. ດຽວເພິ່ນວ່າໄດ້ຄ່າຖ່າຍຮູບຖ່າຍວິດີໂອນີ້ ຈະຕ້ອງໄດ້ຊື້ຊ່ວຍ. ຖ່າຍກໍມື້ອື່ນມາຖ່າຍດູ ມື້ອື່ນຕະຫຼາດນັດ. ມື້ອື່ນນະ? ໂອ້ ຄົນ ຢູ່ໃສ? ໝົດທົ່ວຢູ່ນີ້ແຫຼະ. ຢູ່ນີ້ນະ? ຄວາມມ່ວນ. ຊິໄດ້ກັບກ່ອນຕິ. ຈັກໂມງ? ມື້ອື່ນນີ້ ມາແຕ່ເຊົ້າພຸ້ນແຫຼະ. ຕອນເຊົ້ານີ້ຕິ? ໜ້າຈະບໍ່ທັນມາແລ້ວຕິ ຕອນເຊົ້ານີ້. ໂອ້ ໄດ້ຂາຍດີເນາະ. ໂດຍ ໂດຍ. ເຂົາເຈົ້າຂາຍປະເພດຂະໜົມ ຂອງກິນ ຂອງມີ ຕຳບັກຫຸ່ງເນາະ ໃຫ້ນັກຮຽນ. ສະໄໝຕອນບ່າວຫຼັງຍັງນ້ອຍ ຍັງເຂົ້າໂຮງຮຽນກະແບບນີ້ຄືກັນເນາະ. ຢູ່ໂຮງຮຽນເຂົາເຈົ້າກໍຈະຂາຍແບບນີ້ ມັກຊື້ຂະໜາດໃດ ຂອງມີ. ດຽວຈະພາໄປເບິ່ງວ່າຕອນຍັງນ້ອຍມັກກິນແບບໃດເດ້. ຂອງມີນີ້ແຫຼະ ຕອນຍັງນ້ອຍນີ້ ມັກກິນຂະໜາດ. ຖົງເທົ່າໃດນີ້? ຖົງ 2000 ເນາະ. ແຕ່ກີ້ຖົງ 500 ກີບ ຕອນຂ້ອຍຍັງນ້ອຍ. ດຽວນີ້ຖົງ 2000 ເນາະ ປ່ຽນໄປແລ້ວເນາະ. ແມ່ນມັກກິນອັນສົ້ມຕຳກັບອັນຂອງມີ. ແມ່ນແຫຼະ ສົ້ມຕຳຂອງມີປົນກັນເນາະ. ເຮັດເປັນຊະບໍ່ເນາະ ລອງເບິ່ງດູ. ລອງເບິ່ງດູ ເຮັດບາງເທື່ອຍ້ອນຍຸກເປັນນັກຮຽນຕື່ມ. ເອົ້າ ບາດນີ້ຈະລອງຊື້ເບິ່ງກ່ອນ. ອຸດໜູນໄປແຕ່ລະຢ່າງແດ່ເດີ. ທາງດ້ານໜ້າເຂົ້າໂຮງຮຽນນີ້ກະມີຮ້ານຂາຍເຄື່ອງ. ເມື່ອກີ້ກະບ່າວຫຼັງກະຊື້ຕຳສົ້ມໝາກຫຸ່ງ ແລ້ວກະໝີ່ເນາະ ເອົາປົນກັນກິນ. ຄືກັບຍ້ອນຍຸກໄປຕອນຍັງເປັນເດັກນ້ອຍເນາະ ມັກກິນແບບນີ້ນະ. ມື້ນີ້ມາເຫັນກໍເລີຍວ່າຄິດຮອດຕອນເປັນນັກຮຽນ ກໍເລີຍວ່າລອງກິນເບິ່ງ. ເປັນຈັ່ງໃດດຽວນີ້ ສະບາຍດີບໍ່ດຽວນີ້ ແຂງແຮງດີບໍ່? ເອີ ເອົາຢູ່ຕາມນີ້ລູກ ບໍ່ເປັນຫຍັງ. ກິນເຂົ້າເຊົ້າແລ້ວບໍ່? ຍັງ ບໍ່ມີສັງກິນ. ຍັງບໍ່ກິນເຂົ້າເຊົ້າຊ້ຳເນາະ. ພາກັນນັ່ງຜິງໄຟ ໂອ້ ບັນຍາກາດຍາມໜາວ ນັ່ງອ້ອມກອງໄຟເນາະ. ປະຊຸມກັນບໍ່ດຽວນີ້? ແມ່ເຖົ້າເພິ່ນປະຊຸມກັນເນາະ. ປະຊຸມເວົ້າເລື່ອງອະດີດຕອນເປັນສາວນ້ອຍເນາະ. ເອີ ເລື່ອງອະດີດຕອນສາວນ້ອຍ ໄປຫຼິ້ນໃສເດີ? ເງາະບໍ່? ພາສາກະມຸວ່າເງາະ ເງາະແປວ່າຢ້ານເນາະ. ເງາະແປວ່າຢ້ານ. ມານັ່ງຜິງໄຟນຳແມ່ເຖົ້າເພິ່ນໜ້ອຍໜຶ່ງ. ຕອນນີ້ແມ່ເຖົ້າເພິ່ນກຳລັງປະຊຸມ ປະຊຸມເລື່ອງອັນຕອນເປັນສາວນ້ອຍ. ເລື່ອງອະດີດເກົ່າ ອະດີດເກົ່າ. ເຄີຍລົມຜູ້ບ່າວເກົ່າບ້ານນັ້ນບ້ານນີ້ເນາະ. ວ່າຢອກຫຼິ້ນເນາະ. ຮະ? ບໍ່ໄດ້ແທກທາງ ຖ່າຍວິດີໂອ. ເອີ ບ່າວຫຼັງຖ່າຍຄລິບວິດີໂອ ແລ້ວກະແມ່ເຖົ້າເພິ່ນວ່າແທກທາງບໍ່? ທີ່ຈິງບໍ່ແມ່ນນະ ຖ່າຍຄລິບ ຖ່າຍວິດີໂອ. ເອົາ ຕອນນີ້ກະເລີ່ມແດດອອກແລ້ວຕອນນີ້ນະ. ເປັນເວລາປະມານ 8 ໂມງ 9 ໂມງຫຍັງແລ້ວເນາະ ແຕ່ວ່າຍັງໜາວຢູ່. ນີ້ກະແມ່ນພາບບັນຍາກາດເນາະ ທີ່ບ່າວຫຼັງພາມາທ່ຽວມາຊົມໝູ່ບ້ານຢູ່ດອຍເນາະ. ພາມາເບິ່ງບັນຍາກາດຕອນເຊົ້າ. ປົກກະຕິກະບໍ່ໄດ້ຖ່າຍຄລິບຕອນເຊົ້າເນາະ ເພາະວ່າບໍ່ໄດ້ນອນຢູ່ດອຍ. ມື້ນີ້ໄດ້ມານອນຢູ່ດອຍ ແລ້ວກະຢາກພາມາເບິ່ງບັນຍາກາດຕອນເຊົ້າຫັ້ນນະ ວ່າເປັນຈັ່ງໃດ. ໂອ້ ແຕ່ວ່າອາກາດນີ້ໜາວແທ້ໜາວວ່າເນາະ ໜາວທີ່ສຸດເລີຍຢູ່ດອຍນີ້. ເຊິ່ງວ່າຕອນນີ້ຂະໜາດວ່າແດດອອກແລ້ວກໍຍັງໜາວຢູ່. ນີ້ທາງດ້ານລຸ່ມນັ້ນມີນ້ຳ ມີສາຍນ້ຳເນາະ. ອັນນີ້ເມື່ອກີ້ບ່າວຫຼັງໄປຖາມຊາວບ້ານວ່າເປັນແມ່ນ້ຳງາວເນາະ. ແມ່ນບໍ່? ອັນນີ້ແມ່ນ້ຳງາວບໍ່? ແມ່ນ ເປັນແມ່ນ້ຳງາວເນາະ ທາງດ້ານລຸ່ມນັ້ນ. ຢູ່ນີ້ກໍເປັນໝູ່ບ້ານໜຶ່ງ ເຊິ່ງທີ່ເປັນໝູ່ບ້ານໜຶ່ງເນາະ ທີ່ວ່າເລີ່ມຈະມີການພັດທະນາ ເລີ່ມຈະເປັນຕົວເມືອງນ້ອຍເມືອງໜຶ່ງແລ້ວນະ ເພາະວ່າມີປ້ຳນ້ຳມັນ ເສັ້ນທາງກໍດີ ໄຟຟ້າມາຮອດມາເຖິງ ແລ້ວກໍຊາວບ້ານຢູ່ນີ້ສ່ວນຫຼາຍຈະເກັບຊື້ເຄື່ອງປ່າຂາຍເນາະ ປູກພືດລ້ຽງສັດແບບນີ້ນະ ມີລາຍໄດ້ນີ້ຫຼາຍເດ້.